ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕູນແຊນແນວ ພີ່ນ້ອງເອີຍ. ມື້ນີ້ກະເຮົາມາກັບທີມງານ ບ່າວຕູນມາກັບທີມງານ ທາງບ່າວເຈັບ ແລະກະບ່າວອານຸງ. ເອົາ ບ່າວເຈັບທັກທາຍແດ່. ສະບາຍດີ. ກະມາຢ້ຽມຢາມ ມາເບິ່ງເຮືອນຊານຂອງອ້າຍບ່າວນ້ອຍ ພີ່ນ້ອງເອີຍ ວ່າມັນຮອດໃສແລ້ວ ພີ່ນ້ອງນະ. ກະບໍ່ເວົ້າຫຼາຍຢາຍຫ່າງ ມາແຕ່ວ່າໄປກັນເລີຍ ໄປຖາມລາວເລີຍ. ຕອນນີ້ລາວຢູ່ໃນເຮືອນ ພີ່ນ້ອງ. ໂອເຄ ໄປ ທຸກຄົນເອີຍ ຕອນນີ້ກະບ່າວຕູນກະມາຫາອ້າຍນ້ອຍ ພີ່ນ້ອງເອີຍ. ມີແຕ່ວ່າຊິຂຶ້ນໄປທັກທາຍຢູ່ເທິງເລີຍ ພີ່ນ້ອງ. ໄປ ບ່າວຕູນຊິຂຶ້ນທາງນີ້ແຫຼະ ພີ່ນ້ອງເອີຍ. ອັນນີ້ຄືເຮືອນຂອງອ້າຍບ່າວນ້ອຍ ພີ່ນ້ອງເອີຍ. ກະຍັງບໍ່ແລ້ວເທື່ອ ພີ່ນ້ອງ ຍັງບໍ່ແລ້ວເທື່ອ ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີ. ເອົາ ຄືວ່າບໍ່ເຫັນເຄື່ອງຢູ່ເທີງ. ສະບາຍດີ ສະບາຍດີ. ເອົາ ຂໍໃສ່ໜ່ອຍເດີ ພີ່ນ້ອງເອີຍ. ໃສ່ໄມ ຕິດໄມກ່ອນ ພີ່ນ້ອງເອີຍ ແປັບໜຶ່ງ. ເອົາ ຢ່າງອ້າຍຄືວ່າໄປຢູ່ລຸ່ມ ຄືບໍ່ຂຶ້ນເທິງ? ບໍ່ໄດ້ ຄະລຳນ້ອງເອີຍ. ເຮົາ ຄືວ່າຄະລຳ? ຄະລຳ ຄັນເຮົາຂຶ້ນ ອັນ ສົ່ງເສື້ອນະ ເຄື່ອງຂອງນີ້ ເຮົາຂຶ້ນນີ້ຄະລຳ ຍັງບໍ່ທັນແລ້ວເຮືອນນີ້. ອໍ ກໍຄືຄວາມໝາຍຍັງບໍ່ທັນໄດ້ເຮັດທຳພິທີ ພີ່ນ້ອງເອີຍ. ຍັງບໍ່ທັນໄດ້ ຮີດຄອງ ເຮົາຍັງບໍ່ທັນໄດ້ແປງ ຮີດຄອງ ຍັງ ຮີດຄອງ ມັນອີງໃສ່ຮີດຄອງໂຕນີ້ນະ. ໂດຍ ພີ່ນ້ອງເອີຍ ກໍຕ້ອງໄດ້ອີງໃສ່ຮີດຄອງ ພີ່ນ້ອງ. ບໍ່ຮູ້ລາຍລະອຽດ ພີ່ນ້ອງ ມີແຕ່ວ່າເພິ່ນວ່າບໍ່ໄດ້ກໍຄືບໍ່ໄດ້ຫັ້ນນະ. ເຮົາກໍບໍ່ກ້າກ້າວລ່ວງ ພີ່ນ້ອງ ເພິ່ນວ່າບໍ່ໄດ້ກໍບໍ່ໄດ້. ພີ່ນ້ອງເອີຍ ຈະໄດ້ໄມ້ຫຍັງຄົບເບິດແລ້ວບໍ່ນີ້? ຄົບແລ້ວ. ອໍ ຄົບແລ້ວ ໄມ້ຄົບແລ້ວ. ໂດຍ ແຕ່ວ່າກຳລັງຕອກເນາະ. ໂດຍ. ຈະໄດ້ສັງກະສີ? ຍັງແຕ່ສັງກະສີ ຍັງບໍ່ທັນມີ. ບໍ່ມີບໍ່ສັງກະສີ? ຍັງແຕ່ສັງກະສີ ບໍ່ມີ. ຈັດໃຫ້ເນາະ. ໂດຍ ເຮົາກໍຊິຈັດໃຫ້ ເອົາສັງກະສີທີ່ທີມງານເຮົາໃຫ້ນ້ອງເດີມເນາະ. ກໍມີແຕ່ວ່າຊິແບ່ງ ຊິແບ່ງໃຫ້ ເພາະວ່າ ໃຫ້ອ້າຍນ້ອຍກ່ອນ ເພາະວ່າຂອງນ້ອງເດີມຊິຊື້ໃໝ່ເດີ. ໂດຍ. ໂອເຄ. ກໍມີແຕ່ວ່າຊິແບ່ງເອົານຳນ້ອງເດີມຫັ້ນ ເພາະວ່າໄດ້ຊື້ສອງກໍແມ່ນບໍ່? ຊື້ສອງກໍ ກໍກໍໜຶ່ງມາໃຫ້ນີ້ ພໍດີໃນກໍໜຶ່ງຫັ້ນກໍໄດ້ 12 ແຜ່ນແມ່ນບໍ່? ແມ່ນໆ. 12 ແຜ່ນ ຄັນໄດ້ມື້ນີ້ນີ້ຄິດວ່າໃສ່ເລີຍບໍ່ນີ້? ໃສ່ເລີຍ ແລ້ວເລີຍເນາະ. ໃສ່ເລີຍ. ໜ້າຈະແລ້ວເລີຍເດ້ ຄັນໃສ່ເລີຍ. ຕະປູຫຍັງກໍມີແລ້ວບໍ່? ເຫຼັກຕະປູກໍຮຽບຮ້ອຍແລ້ວເນາະ. ນ້ອງບ່າວນ້ອງວ່າຊິຊື້ຈັກໜ້ອຍນີ້ ເຫຼັກຕະປູ. ເພິ່ນວ່າຊິໄປຊື້ບໍ່? ໂດຍ ໂດຍ. ເຂົາຂາຍຢູ່ໃສ? ຢູ່ກຳກອກ. ໂອ້ ຂາຍຢູ່ກຳກອກ ພີ່ນ້ອງເອີຍ. ບໍ່ນົບກໍໄດ້. ບໍ່ນົບກໍໄດ້. ເຮົາກໍລືມເບິ່ງ. ພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນກໍຍັງແຕ່ ຍັງແຕ່ມຸງນີ້ແຫຼະ ໂດຍ ມຸງເຮືອນຄົວ ພີ່ນ້ອງເອີຍ. ນີ້ຍັງບໍ່ທັນແລ້ວ ພີ່ນ້ອງ ເຮືອນບ່າວນ້ອຍ ເຮືອນອ້າຍນ້ອຍ. ພີ່ນ້ອງ ແລ້ວພີ່ນ້ອງ. ມີແຕ່ວ່າອ້າຍນ້ອຍ ມີແຕ່ວ່າຄັນຊັ້ນກໍມີແຕ່ວ່າພວກນ້ອງກໍຊິໄປເອົາສັງກະສີຢູ່ຫັ້ນ. ໂດຍ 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 ໂດຍ. ຂອບໃຈ ຂອບໃຈເດີ. ໂອເຄ ໂອເຄ. ໂດຍ ທຸກຄົນ ມີແຕ່ວ່າຊິໄປເອົາສັງກະສີ ພີ່ນ້ອງເອີຍ. ປະມານນີ້ແຫຼະພີ່ນ້ອງ. ໄປ ໄປນຳກັນເລີຍ. ບໍ່ ໃຫ້ອ້າຍເພິ່ນຢູ່ນີ້ກໍໄດ້. ຢູ່ນີ້ບໍ່? ໂດຍ. ກໍເຮົານີ້ແຫຼະໄປນຳກັນຫັ້ນນະ. ແມ່ນ ເຮົາໄປນຳກັນ. ໄປ. ໂອເຄທຸກຄົນ ຕອນນີ້ທີມງານເຮົາກໍກຳລັງຍ່າງໄປເອົາສັງກະສີຢູ່ເຮືອນນ້ອງເດີມ ພີ່ນ້ອງເອີຍເນາະ. ກໍມີຢູ່ສອງກໍ ພີ່ນ້ອງ ກໍຊິເອົາກໍໜຶ່ງ ພີ່ນ້ອງ ກໍໜຶ່ງກໍມີຢູ່ 12 ແຜ່ນ ພີ່ນ້ອງ. ນີ້ບ່າວນົງກຳລັງຂຶ້ນໄປເອົາ ພີ່ນ້ອງເອີຍ. ບ່າວຕູນກໍບໍ່ໄດ້ຈັບຊ່ອຍ ພີ່ນ້ອງ ເພາະວ່າຈັບກ້ອງຂອງອ້າຍບ່າວນົງ ແລ້ວກໍຈັບກ້ອງຂອງບ່າວຕູນເອງ ພີ່ນ້ອງ. ກໍປ່ຽນກັນຈັບ ປ່ຽນກັນຖ່າຍ ພີ່ນ້ອງ ເຮົາທີມງານສາມຄົນ ພີ່ນ້ອງເອີຍ. ປະກ່ອນຢູ່ຫັ້ນ ມີແຕ່ເອົາອັນນີ້ ກໍໜຶ່ງກ່ອນ ຄັນບໍ່ພໍກໍ ເອົາໄປ ເອົາໄປກ່ອນ. ມາ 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 ມາ. ໄດ້ບໍ່ ບໍ່ເຈັບ? ບໍ່ເຈັບໄດ້ບໍ່? ຄັນບໍ່ໄດ້ແລ້ວສອງຄົນເດ້. ໂອເຄ ໄປ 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 ນັບກ່ອນ. ໄປ ໄປ. ເຫຼັກຕະປູນີ້ເພິ່ນວ່າບໍ່ມີມື້ກີ້ນີ້ ຊິອອກໄປຊື້ບໍ່ເຮົານະ? ຊື້ໄດ້. ຄືຫ້າອັນ ເພາະວ່າອັນໜຶ່ງ ກັບໜຶ່ງນີ້ ກັບໜຶ່ງ 10,000 ເນາະ. ເກັບປະມານນັ້ນແຫຼະ. ຊື້ 50,000. ໂອເຄ ໂອເຄ ໂອເຄ. ໃຊ້ ໃຊ້ ໃຊ້ສ້າງ ສ້າງເດ້ອ້າຍ. ບອກລາວເບິ່ງ ລາວຮູ້ນະວ່າຈັກແຜ່ນ ຈັກແຜ່ນນະ. ແມ່ນ ບອກຊ່າງມາມຸງເລີຍນະ ເພາະວ່າ ເນາະ ພີ່ນ້ອງເອີຍ. ກະສຳລັບຄລິບນີ້ກະມີແຕ່ວ່າຊິໄປຈົບຢູ່ບ່ອນນັ້ນ ບັດມຸງແລ້ວເລີຍຈັກໜ້ອຍ ຊິຖ່າຍຈົນແລ້ວເລີຍນະພີ່ນ້ອງເອີຍ. ແມ່ນ ເອົາ ຊ່າງເຮົາຢູ່ໃສ ມາມຸງເລີຍເດີ. ໄດ້ ມາ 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 ຈັດການເລີຍ ມາໄລ່ເລີຍ. ພີ່ນ້ອງເອີຍ ສຳລັບນາຍຊ່າງເຮົາກໍມາແລ້ວພີ່ນ້ອງ ປະໂຕຢູ່. ລອງມຸງກ່ອນເບິ່ງ ມັນໄລ່ 14 ກໍໄປເອົາກ່ອນ 14 ມາຕັ້ງຢູ່ນີ້ ຄັນເຫຼືອກໍສົ່ງຄືນອີກໄປ. ກໍປະມານນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນ ເພິ່ນກໍແອ້ມອັນນີ້ເບິດພີ່ນ້ອງ. ແກະແລ້ວກໍເບິ່ງ ຈະໄດ້ໄປຊື້ນັ້ນກ່ອນ ຕະປູ ຕະປູ ແມ່ນ ອັນນີ້ຕະປູ ບໍ່ມີບໍ່? ບໍ່ມີ. ໂອ້ຍ ເອົາອີກບໍ່? ເອົາອີກກ້ອນໜຶ່ງເນາະ. ໂອເຄທຸກຄົນ ຕອນນີ້ບ່າວຕູນກັບບ່າວເຈັບກໍອອກໄປຊື້ຕະປູພີ່ນ້ອງເອີຍ ເພາະວ່າເຮືອນຂອງອ້າຍນ້ອຍບໍ່ມີຕະປູພີ່ນ້ອງ. ສຳລັບສັງກະສີແມ່ນທີມງານເຮົາໄດ້ຈັດໃຫ້ແລ້ວສອງກໍ ໜ້າຈະຄົບແລ້ວເນາະ ໜ້າຈະຄົບ. ແລ້ວຕອນນີ້ກໍຊິອອກໄປຊື້ຕະປູ ເພາະວ່າບໍ່ມີຕະປູພີ່ນ້ອງເອີຍ. ໂອເຄ ແຕ່ວ່າໄປເຈີກັນຢູ່ພຸ້ນເລີຍ ຢູ່ຮ້ານຂາຍຕະປູເລີຍ. ທຸກຄົນເອີຍ ຕອນນີ້ບ່າວຕູນກັບບ່າວເຈັບກໍມາຮອດຮ້ານແລ້ວພີ່ນ້ອງເອີຍ ມາຊື້ຕະປູພີ່ນ້ອງ. ເອົ້າ ເຈັບ ຖາມເລີຍ ມີຕະປູຢູ່ບໍ່? ສະບາຍດີຜູ້ສາວ. ຍິ້ມງາມແທ້. ເອົາສອງ ເອົາສາມສີ່ເລີຍເດີ. ສີ່ເລີຍ ໃຫ້ເບິ່ງ. ມາຊື້ຕະປູພີ່ນ້ອງເອີຍ. ມີເງິນເທົ່າໃດ ຄືງົບເຮົາ? 50 ພັນ. ເຮົາຊິຊື້ເບິດເລີຍບໍ່? ກະເບິດເລີຍແຫຼະ 50 ພັນນັ້ນແຫຼະ. ພີ່ນ້ອງເອີຍ ມາຊື້ຕະປອກຕະປູຢູ່ນີ້ ກະປະມານ ຫ່າງຈາກແຕ່ເຮືອນອ້າຍນ້ອຍມາຮອດນີ້ ກະປະມານຈັກຫຼັກ ເຈັບ ໄດ້ຫຼັກບໍ່? ປະມານ 2 ຫຼັກເນາະ ແຕ່ພຸ້ນມາພີ້ 2 ຫຼັກພີ່ນ້ອງເອີຍ. ແມ່ນລະບໍ່ນັ້ນ? ອໍ ສີຟ້ານະຮະ. ເອົາສີຟ້າບໍ່? ເອົາຫ້າກັບເດີ. ຍັງສີ່ ຍັງສີ່ເດີ. ແລ້ວກະເອົາເປັບຊີນະ ໃຫ້ອ້າຍນ້ອງກິນຢູ່ພຸ້ນ. ໂອເຄທຸກຄົນ ກະຊື້ຕະປູຮຽບຮ້ອຍ ກະມີແຕ່ເຈີກັນຢູ່ເຮືອນອ້າຍນ້ອຍເລີຍ ຢູ່ບ້ານອາລິງຫັ້ນ. ໄປຊື້ຫຍັງແດ່ມາກິນນີ້? ຊື້ເປັບຊີໃຫ້ອ້າຍນ້ອງກິນ ກິນນຳກັນເລີຍວ່າຊັ້ນຊະ. ນີ້ ນ້ຳເປັບຊີນີ້ຈັດການເລີຍ ຍິນ ອ້າຍນ້ອງກິນນຳກັນເລີຍຢູ່ນີ້ເລີຍເດີ. ໄດ້ຍິນບໍ່? ນີ້ ໂອເຄທຸກຄົນເອີຍ ຕອນນີ້ບ່າວເຈັບກັບບ່າວຕູນກະມາຮອດແລ້ວພີ່ນ້ອງເອີຍ ຕະປອກຕະປູ ກໍມີແຕ່ວ່າຊິຂຶ້ນໄປອັບເດດຢູ່ເທິງເລີຍ. ຕະປູມາແລ້ວພີ່ນ້ອງ ເຫຼັກຕະປູມາແລ້ວ ຈັດການເລີຍພີ່ນ້ອງເອີຍ. ນາຍຊ່າງຈັດການເລີຍ. ບ່າວນົງກະເຮັດຈິງທຳຈິງເລີຍພີ່ນ້ອງເອີຍ ຂຶ້ນໄປຈັດການຢູ່ເທິງເລີຍພີ່ນ້ອງ. ເຫຼືອນີ້ໄວ້ໃຫ້ນ້ອງເດີມ. ແມ່ນ ຄັນມັນເຫຼືອນີ້ໄວ້ໃຫ້ນ້ອງເດີມເລີຍ ຕະປູຫັ້ນ. ເຮັດຫ້ອງນ້ຳຫ້ອງນັ້ນນີ້ ວາງໄດ້ ວາງ. ໃຈເຢັນ ໃຈເຢັນ ຈັບກ່ອນ. ເຕັງ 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 ໂອເຄ ເອົາເດີ ໄປເລີຍ. ໂອ້ ເຕີມໃຫ້ແມັດອີກແລ້ວ ໝຸຍເຕີມ. ນາຍຊ່າງກະຂຶ້ນເທິງແລ້ວພີ່ນ້ອງເອີຍ. ບ່າວເຈັບ ຂຶ້ນບໍ່? ບ່າວເຈັບຢື້ໃຫ້ເພິ່ນແດ່ ສັງກະສີນີ້. ໄດ້ແມັດມື້ໜຶ່ງກໍ ໄດ້ແມັດ. ພີ່ນ້ອງເອີຍ ບ່າວເຈັບນີ້ຂຶ້ນເທິງເລີຍພີ່ນ້ອງນີ້. ປາດ ໄປຈັບຢູ່ເທິງໄວ້ ນີ້. ບໍ່ຫັກດອກ ບໍ່ຫັກດອກ ຢຽບໂລດ. ຫຍັບເຂົ້າອີກ ຕົວລຸ່ມມັນຫຍັບເຂົ້າອີກ. ຫຍັບອີກ ຫຍັບອີກ ຫຍັບໂລດ ຫຍັບໂລດ. ຊັ້ນແຫຼະ. ເຢັນໆ ເຢັນໆ ເຢັນໆ. ຈະໄດ້ ອ້າຍດີໃຈບໍ່ມື້ນີ້ ມີສັງກະສີແລ້ວ? ແມ່ນແຫຼະ ດີໃຈເລີຍ ໄດ້ສັງກະສີ. ດີໃຈເນາະ. ໃຈດີມາກ. ດີໃຈແລ້ວມີສັງກະສີມາໃສ່ເນາະ. ໂດຍ ໂດຍ ໂດຍ. ກໍຊິໄດ້ຂຶ້ນເຮືອນແລ້ວບັດນີ້ເນາະ. ໂດຍ ໂດຍ. ເນາະ ພີ່ນ້ອງເອີຍ. ຄືທາງອ້າຍບ່າວນ້ອຍເພິ່ນກໍບໍ່ມີທຶນຮອນອີ່ຫຼີອີ່ຫຼໍພີ່ນ້ອງເອີຍ ຄືຍັງເຫຼືອແຕ່ເຮືອນຄົວນັ້ນແຫຼະພີ່ນ້ອງ ແຕ່ວ່າບໍ່ມີສັງກະສີຊິມຸງພີ່ນ້ອງ ກໍເລີຍທາງທີມງານເຮົາໄດ້ຈັດແບ່ງພີ່ນ້ອງ ໄດ້ຈັດແບ່ງ ໄດ້ເອົາສັງກະສີຂອງນ້ອງເດີມພີ່ນ້ອງ ມາຈັດແບ່ງໃຫ້ອ້າຍນ້ອຍເພິ່ນ ເພາະວ່າສັງກະສີທາງອ້າຍບ່າວຕຽງຕອງຕອນນັ້ນກໍເພິ່ນໄດ້ບອກຢູ່ວ່າໃຫ້ເອົາສັງກະສີຂອງນ້ອງເດີມນີ້ມາແບ່ງໃຫ້ກໍໄດ້ຫັ້ນນະ. ເພາະວ່າຕອນແລກນະວ່າຊິມຸງສັງກະສີໃຫ້ນ້ອງເດີມ ແຕ່ວ່າເຮົາ ທີມງານເຮົາ ແລ້ວກະຕອນນັ້ນອ້າຍບ່າວຕຽງທອງເພິ່ນກະໄດ້ປ່ຽນແຜນພີ່ນ້ອງ ກະເລີຍສັງກະສີນີ້ແມ່ນໄດ້ໃຫ້ອ້າຍນ້ອຍເພິ່ນໃຊ້ກ່ອນ. ອັນນີ້ ຍັບເບິ່ງ ຕົວໃດຍັບເບິ່ງ ຍັບຂ້າງໃນ ມັນບໍ່ຊື່ເດ້ນະ. ຕັດ 60 ສັງກະສີຍາກ ຢູ່ 60 ເງິນແທ້ກໍຄືຕັດ ແຕ່ຕຳບໍ່ສັງກະສີ ແຕ່ຕຽງນັ້ນກໍ 8 ແມັດ ດູຕໍ່ໄທກັນເນາະ ເອີຍ ແມັດ. ເຮົາຫັ້ນເນາະ ເຮົາປະດາສຳເນາະ. ແມັດກໍຕ້ອງມາແລ້ວແມັດເອີຍ. ມີ ມີ ເຂົາຢາກ ອັນນີ້ ອັນນີ້ກັດສັງກະສີ ກູຕາກ່ອນເນາະ ອັນນີ້ ໄດ້ ໄດ້ ກູກໍບໍ່ຮູ້ກັດ ກໍໄປຈອມກູກັດ. ປ່ຽນມຸມ ປ່ຽນມຸມ. ໂອເຄທຸກຄົນ ອັນນີ້ແມ່ນພາບລວມຂອງເຮືອນອ້າຍບ່າວ ອ້າຍນ້ອຍພີ່ນ້ອງເອີຍ. ບໍ່ຢາກຄິດພາບເລີຍ ເຮືອນຫຼັງເກົ່າພີ່ນ້ອງ ເຮືອນຫຼັງເກົ່າທີ່ບ່າວຕູນກໍເຄີຍຖ່າຍ ແລ້ວກໍທີມງານບ່າວອານົງ ບ່າວເຈັບ ແລ້ວກໍອ້າຍບ່າວຕຽງທອງກໍໄດ້ມາຖ່າຍພີ່ນ້ອງເອີຍ. ຖ້າຜູ້ໃດໄດ້ເຫັນທາງໃນຄລິບນັ້ນ ໂອ້ ຄືແບບເຮືອນຄົນລະຫຼັງແຮງເລີຍພີ່ນ້ອງ. ອັນນີ້ກໍຄືເຮືອນຫຼັງໃໝ່ພີ່ນ້ອງ ນີ້ ອັນນີ້ແບບກັນຝົນກັນແດດໄດ້ 100% ພີ່ນ້ອງເອີຍ. ບໍ່ຄືເຮືອນຫຼັງເກົ່າຫັ້ນ ຝົນຕົກ ມື້ນັ້ນທີມງານເຮົາມາ ຝົນຕົກ ໂອ້ ມັນສະໃນເລີຍພີ່ນ້ອງເອີຍ. ພີ່ນ້ອງ ອັນນີ້ເຮືອນກໍຂະໜາດຢາກໃຫຍ່ຂຶ້ນ ເຮືອນຫຼັງເກົ່າໃນຂະໜາດນ້ອຍໆ ພີ່ນ້ອງເອີຍ. ຄາດວ່າມື້ນີ້ນີ້ສຳເລັດເສັດສິ້ນເລີຍພີ່ນ້ອງເອີຍ. ກໍມີແຕ່ມຸງເຮືອນຄົວແລ້ວກໍແລ້ວແລ້ວ ແລ້ວກໍມີແຕ່ວ່າທາງເຈົ້າຂອງເພິ່ນ ທາງອ້າຍນ້ອຍເພິ່ນ ເພິ່ນກໍຊອກໝູຊອກຫຍັງ ກໍເປັນຮີດເປັນຄອງປະເພນີ ຄືຈັ່ງຊີ້ນີ້ ຖ້າແລ້ວກະຢ່າ ສຳເລັດກະຢ່າ ຖ້າບໍ່ໄດ້ເຮັດຮີດ ບໍ່ໄດ້ເຮັດຮີດເຮັດຄອງປະເພນີ ກໍຄືເຮັດຜິດຖອກພິທີເຂົາເອີ້ນນະນະ ກໍຍັງຂຶ້ນບໍ່ໄດ້ພີ່ນ້ອງເອີຍ ເພາະວ່າເປັນເຮືອນເປັນຊານນະເນາະ. ກໍຄືທາງສະເພາະປະຕູເຮົາກໍຕ້ອງໄດ້ເຮັດແບບນັ້ນພີ່ນ້ອງເອີຍ. ພີ່ນ້ອງເອີຍ ຄືບ່າວຕູນເອງກະບໍ່ໄດ້ຄລິບພີ່ນ້ອງ ແຕ່ລະເທື່ອຖ່າຍແດ່ ໃນມື້ໜຶ່ງນີ້ສູງສຸດໄດ້ສອງຄລິບພີ່ນ້ອງເອີຍ. ກໍຄືທາງ FC ນີ້ບາງຄົນກໍເມັນບອກໃຫ້ລົງຄລິບຫຼາຍໆ ຄືບ່າວຕູນກໍຢາກເມັນຫຼາຍໆຢູ່ພີ່ນ້ອງເອີຍ ແຕ່ວ່າເນື່ອງຈາກວ່າໂທລະສັບບ່າວຕູນນີ້ມັນຮ້ອນພີ່ນ້ອງ ໜຶ່ງນີ້ຮ້ອນ ສອງນີ້ແບັດມັນບໍ່ໄດ້ພີ່ນ້ອງ ໄຟບໍ່ທົນ ກໍຄືໄດ້ສ່ຳຄລິບ ຄລິບໜຶ່ງມັນເບິດພີ່ນ້ອງ. ອັນນີ້ເບິດຍັງແບບໂອເຄ ພໍຮັບໄດ້ຢູ່ພີ່ນ້ອງເອີຍ ກໍຄືເພາະວ່າເຮົາກໍມີແບັດເສີມຢູ່ພີ່ນ້ອງ ກໍຖືແບັດເສີມມາ ຖ້າມັນເບິດເຮົາກໍໃສ່ແບັດເສີມ. ແຕ່ໃນໂຕກັນນີ້ໂຕມັນຮ້ອນພີ່ນ້ອງເອີຍ ມັນຮ້ອນປຸບ ແລ້ວມັນຖ່າຍພາບບໍ່ໄດ້ເລີຍພີ່ນ້ອງ ເຮົາກໍຕ້ອງຢຸດ ຢຸດເປັນຊົ່ວໂມງພີ່ນ້ອງ ຢຸດເປັນຊົ່ວໂມງຈະໄດ້ຖ່າຍຕໍ່ພີ່ນ້ອງເອີຍເນາະ. ອັນນີ້ກະເວລາປະມານ 3 ໂມງແລ້ວພີ່ນ້ອງ ບ່າວຕູນເອງກະຈະບໍ່ໄດ້ຕໍ່ ບາງເທື່ອວ່າທີມງານເຮົາກໍຊິໄດ້ເດີນທາງໄປບ້ານທົ່ງຫວາຍຕໍ່ພີ່ນ້ອງ ໄປອັບເດດທີ່ດິນຂອງນ້ອງສາລີພີ່ນ້ອງເອີຍ. ກໍຄືມີຊ່າງເພິ່ນມາຕັດໄມ້ ມາປ້ຳໄມ້ ມື້ວານນີ້ບໍ່ໄດ້ປ້ຳຊ້ຳ ຈັກເພພີ່ນ້ອງເອີຍ. ກໍຄືມື້ນີ້ທີມງານເຮົາກໍວ່າຊິໄດ້ເດີນທາງຕໍ່ໄປທາງນັ້ນ ກະບ່າວຕູນເອງກະບໍ່ໄດ້ເດີນທາງໄປນຳ. ໂອເຄທຸກຄົນ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກໍມີແຕ່ວ່າຊິຂໍຈົບພຽງເທົ່ານີ້ພີ່ນ້ອງເອີຍ. ກະມາເບິ່ງເຮືອນຂອງອ້າຍນ້ອຍພີ່ນ້ອງ ແຕ່ວ່າມັນບໍ່ພໍສັງກະສີພີ່ນ້ອງ ເພາະເພິ່ນຍັງບໍ່ທັນໄດ້ມຸງຊ້ຳ ກະຫຼາຍໆມື້ແລ້ວເພິ່ນບໍ່ໄດ້ມຸງ. ທີມງານເຮົາມາກໍເລີຍໄດ້ຈັດແບ່ງນຳນ້ອງເດີມພີ່ນ້ອງ. ສຸດທ້າຍນີ້ກໍຂໍຂອບໃຈມາຍັງ FC ທຸກທ່ານເນາະ ບໍ່ວ່າທັງຍິງທັງຊາຍເນາະ ພໍ່ໆແມ່ໆທັງຫຼາຍ ກໍຂອບໃຈຫຼາຍໆທີ່ມາໃຫ້ກຳລັງໃຈແຕ່ລະຄລິບເນາະພີ່ນ້ອງເນາະ. ກະບ່າວຕູນເອງກະບໍ່ຮູ້ຊິເວົ້າຫຍັງຫຼາຍຫັ້ນນະ ກະຈັ່ງໃດກະການເວົ້າຈາ ການໃຊ້ຄຳບໍ່ສຸພາບອີ່ຫຍັງ ກະຂໍໂທດຂໍອະໄພນຳເດີ ເພາະວ່າບ່າວຕູນກໍເປັນມືໃໝ່ແດ່ພີ່ນ້ອງເອີຍ. ກໍຄືບ່າວຕູນໄດ້ແຈ້ງເມື່ອກີ້ນີ້ ຄລິບບ່າວຕູນນີ້ແບບ ຄືໂທລະສັບມັນຮ້ອນພີ່ນ້ອງເອີຍ ກະບາງມື້ກະໄດ້ແຕ່ຄລິບໜຶ່ງສອງຄລິບຈັ່ງຊີ້ ໄດ້ຖ່າຍພີ່ນ້ອງເອີຍ. ຖ້າບໍ່ຊັ້ນກະຢາກລົງຫຼາຍໆພີ່ນ້ອງເອີຍ ຢາກລົງຫຼາຍໆຄລິບເລີຍ ມື້ໜຶ່ງກະເປັນໄປໄດ້ເປັນ 10 ຄລິບພີ່ນ້ອງເອີຍ. ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ກະມີແຕ່ວ່າຊິຂໍໂຕກັບກ່ອນເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີເດີ.